ນອກບ້ານນາເນາະ. ແມ່ນ ທຳມະຊາດບ້ານເຮົາມັນຕ້ອງເປັນແບບນີ້. ບໍ່ ມັນບໍ່ມີນ້ຳປະປາເນາະ. ໂດຍ. ໄຟກໍບໍ່ມີ ຢ່າເພີ່ມຖາມຫານ້ຳປະປາ ໄຟບໍ່ມີເນາະ. ຖາມເລີຍ. ກາບສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ມື້ນີ້ພີ່ນ້ອງເນາະ ກະພາ FC ເນາະ ໄປເບິ່ງບ່ອນນ້ຳທີ່ຊຸມນ້ອງຄຳ ນ້ອງນາງ ນ້ອງວົງເພິ່ນກິນ ແລະ ເພິ່ນອາບເພິ່ນໃຊ້ເນາະ. ສະບາຍດີເດີເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີ. ໂອ້ຍ ສະບາຍດີເນາະ. ໂອ້ ໄກເຕີບບໍ່? ໂດຍ ໄກເຕີບ ມາເດີ ທ່ຽວເບິ່ງເດີ. ໂອ້ ໄປເບິ່ງນຳກັນ ນ້ອງດູດີກໍໄປເນາະ. ອຸ້ຍ ເສຍກັດເຊັດມັນໃຈ. ຄືແບບກາງຄືນເຈົ້າຍ່າງແບບນີ້ບໍ່? ຊຸມເຈົ້າໄປອາບນ້ຳ. ແມ່ນ ຍ່າງນີ້ແຫຼະ. ອໍ ປະໄກໜຶ່ງ ບໍ່ຢ້ານບໍ່ ໄປກາງຄືນ ຊຸມນ້ອງເນາະ? ຢ້ານຫຍັງ ຄົນບັກຫຼາຍໆເນາະ. ອ້າວ ກາງຄືນເຂົາເຈົ້າກໍໄປອາບຫຼາຍ. ອ້າວ ໄວລຸ້ນກາງຄືນເນາະ ໄວລຸ້ນເນາະ ອາບເນາະ. ໄວລຸ້ນ. ແມ່ນ ຕອນຊ່ຳນີ້ລະຜູ້ເຖົ້າເນາະ. ບໍ່ ຊ່ວງຍາມແລງໆນີ້ຜູ້ເຖົ້າບໍ່? ແມ່ນ ພວກແບບວ່າແມ່ໆເນາະ ຖ້າຜູ້ສາວຜູ້ບ່າວແລ້ວເຂົາອາບກາງຄືນ. ບໍ່? ແມ່ນ. ໄວລຸ້ນເຂົາເຈົ້າອາບກາງຄືນ. ໂດຍ ເນາະ ເພາະວ່າຊ່ຳນີ້ລະຕ້ອງໃຫ້ແມ່ໆກ່ອນອາບຫັ້ນນາ ເພາະວ່າເຂົາມີລູກມີເຕົ້າເນາະ ເຮົາບໍ່ມີເດ້. ຢ້ານເຂົາເຈົ້າບໍ່ເຫັນຮຸ່ງເນາະ. ແມ່ນ ພວກຜູ້ເຖົ້າເນາະ. ແມ່ນ. ເດ້ ນີ້ເດ້ ເພິ່ນຕັກມາພີ່ນ້ອງ ເດ້ ນ້ອງສາວນາງ. ໂດຍ. ນ້ອງເຈົ້າບໍ່? ໂດຍ. ສະບາຍດີເດີອີ່ຫຼ້າ. ໂອ້ ໄປແລ້ວ. ສະບາຍດີຕູ້. ເອົາຂ່າເມືອໜຶ້ງກິນບໍ່? ໂອ້ ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍເນາະ ຍ່າງມາເບິ່ງນຳກັນເນາະ. ຫາບຄຸເບີ 16 ຜູ້ນີ້ນະ ແມ່ນບໍ່ສາວຄຳ? ເດ້ ສາວນາງເລືອກ ຕ້ອງໄປຊື້ກັບລຸງເຮີມເດ້. ໂດຍ. ໃສ? ສາວນາງເລືອກໃຫ້ສາວຄຳນະ. ເອົາບັກໃຫຍ່ເລີຍເນາະ. ຕ້ອງໄປຊື້ກັບລຸງເຮີມເດ້. ໄປເລືອກເອົາ ເລືອກເອົາເນາະ. ແບບວ່າຫາບເທື່ອດຽວອັນກຸ້ມເລີຍເນາະ. ໂອ້ ໂດຍ. ອໍ ເຈົ້າຫາບບາດນີ້ມັນບໍ່ເປື້ອນບໍ່? ເວລາເຈົ້າຍ່າງນີ້ນະ ມັນຕ້ອງມີເທັກນິກອີ່ຫຼີລໍໄດ້ຫາບມັນຄຸ. ຕ້ອງແອວອ່ອນເດີ. ຮະ ຕ້ອງຫາບແອວອ່ອນເນາະ. ຄະແນນວ່າຍ່າງກະດົບກະດົບປານນີ້ລຽບຮ້ອຍເດ້ນີ້ພີ່ນ້ອງເອີຍເນາະ. ບັດເມືອຮອດເຮືອນຊິເຫຼືອສ່ຳໃດເນາະ ສາວຄຳຫາບນີ້ພີ່ນ້ອງເອີຍເນາະ. ຫາບຄູ່ເບີ 16 ເລີຍນີ້ພີ່ນ້ອງ ນີ້ເນາະ. ບໍ່ເບິດ ບໍ່ເບິດຫຼາຍບໍ່? ໂອ້ ໜ້ອຍໜຶ່ງເນາະ. ໂອ້ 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 ທາງຕູ້ມາແຕ່ອາບນ້ຳເນາະ. ອໍ ມີແຕ່ຜູ້ເຖົ້າອາບຢູ່ພຸ້ນນະ ພີ່ນ້ອງເອີຍເນາະ. ອໍ ນ້ຳມັນໄຫຼໂຈກໆອອກມາແບບນີ້ເນາະ. ໂດຍ. ໂອ້ ເອົາ ພີ່ນ້ອງເອີຍເນາະ ມາຮອດຈອດເຖິງບ່ອນຊຸມເພິ່ນເອົາເມືອກິນເມືອອາບແລ້ວພີ່ນ້ອງເອີຍ ເມືອໃຊ້ເນາະ. ອັນນີ້ຄືແບບໃດນີ້ນ້ອງວົງ? ຮະ? ເອົາເມືອກິນບໍ່ນີ້ນະ? ອັນນີ້ນະ ເອົາເມືອລ້າງຖ້ວຍຫຍັງນີ້ແຫຼະ. ໄປໃຊ້ບ່ອນໂຕກິນຊະ? ອັນນີ້ ອັນນີ້ ກິນກໍຢູ່ນີ້ນະ. ນີ້ ໃສ່ກະຕຸກເອົາ ຖ້າກິນນະ. ໃສ່ກະຕຸກເອົາເນາະ. ເອົາໄປລ້າງຖ້ວຍ ເຮັດກິນອີ່ຫຍັງນີ້ເນາະ ຕົ້ມເນາະ. ໃສ່ເບິ່ງຄັກໆດູ ນ້ຳເປັນແບບໃດ? ໂອ້ ນີ້ໝ່ອງ ອັນນີ້ເພິ່ນພັງທໍ່ຮອດໃສນີ້ນະ? ສຸດໃນນີ້ນະ. ກັ່ນຕອງບໍ່ນີ້ນະ? ບໍ່ ບໍ່ໄດ້ກັ່ນ ບໍ່ໄດ້ກັ່ນ. ບໍ່ ບໍ່ມີປີງບໍ່? ເຮັດຫຍັງ? ປີງມັນກໍຄືຈະຂຶ້ນມາແຕ່ພຸ້ນ. ຮະ? ຢູ່ໃນບໍ່ມີປີງ. ບໍ່ ຢູ່ໃນບໍ່ມີບໍ່? ໃສດູດິ ຜູ້ບ່າວຊິໄປທາງໃດນະ? ເດ້ ນີ້ຍ່າງລົງມານີ້ກໍບອກ. ໂອ້ ປຽກເດີ. ເປັນຫຍັງ ນ້ຳເຢັນໆ. ເຮີ້ຍ ເບິ່ງ ຂ້ອຍຊິລົງໄປ ລົງ ລົງ ລົງໄດ້ເນາະ. ຂ້ອຍລ້າງກ່ອນ ຂ້ອຍລ້າງກ່ອນ. ບໍ່ໄດ້ ຄຸ ບໍ່ມີໂອບໍ່ ນ້ອງນາງ? ບໍ່ມີໂອບໍ່? ນີ້ເອົາໂຕຂາວ ສ່ຳນ້ຳປະປາພີ່ນ້ອງເອີຍເນາະ. ແມ່ນ. ເອີ ເປີ ກາງຄືນອາບຄືຊິເຢັນດີຂ້ອຍເນາະ. ເຢັນ ເອີ ເຮົາອາບ 11 12 ໂມງຍັງບໍ່ເບິດ. ເອີ ເຂົາຍັງຮ້ອນເດ້. ໂອ້ ໂອ້ ໃສຄັກອີ່ຫຼີເນາະ. ເອີ ໝ່ອງນີ້ເພິ່ນອ້ອມໄວ້ເລີຍພີ່ນ້ອງ ບໍ່ໃຫ້ພວກງົວພວກຫຍັງເຂົ້າໄປເນາະ. ເປັນນ້ຳຄຳຫັ້ນແຫຼະ ເປັນນ້ຳຄຳ ມັນອອກຕະຫຼອດຫັ້ນນະ. ໂດຍ ນີ້ ມັນບໍ່ໄດ້ບົກນະ. ອັນນີ້ຄືແບບເອົາເມືອໃຊ້ນຳນີ້ເນາະ. ນີ້ ໂຕໃດຊິເອົາມາກິນນະ? ນີ້ ເອົາມາກິນຕົ້ມ ກິນຕັ້ງແຕ່ສະໄໝໃດແຫຼະເນາະ. ສະໄໝແຕ່ຍັງນ້ອຍ. ໂຕນີ້ນະບໍ່ແຮງປານໃດໂຕນີ້ເນາະ. ໂດຍ ໂດຍ ບໍ່ ມັນຢູ່ເທິງ ແນ່ຢູ່ ເຮັດຄືແນ່ຢູ່. ໂຕນີ້ນີ້ແຮງໂຕນີ້ເນາະ ເອີ ພີ່ນ້ອງເອີຍເນາະ. ຢາກຊີມເບິ່ງເດ້ເນາະ ເປັນຈັ່ງໃດ? ສົ້ມໆ ສົ້ມໆບໍ່? ຊີມເບິ່ງ ລົດຊາດອອກສົ້ມບໍ່? ເອີ ເອີ ພີ່ນ້ອງເອີຍເນາະ. ເຮົາເຄີຍແລ້ວກໍໄດ້. ບໍ່ ແຕ່ກີ້ແຕ່ກ່ອນ ຊຸມຂ້ອຍກໍກິນແບບນີ້ຄືກັນ ແຕ່ວ່າເປັນອັນນັ້ນເດ້. ໄປເມືອ ເຈົ້າຄຳຍັງ ເຈົ້າຄຳເອົາມາໂຕ່ງພີ້ ເຈົ້າຄຳ ພີ້ ເອົາມາໂຕ່ງນຳໝ່ອງນ້ອງວົງພີ້. ອ້າຍຄູເຮົາໃຫຍ່ຫຼາຍ ເຮົາຊິບໍ່ແພ້ມັນແລ້ວນີ້ນະ. ເອີ ຄືຢູ່ ຄື ຂອງເຈົ້າແລ້ວແຫຼະ ນ້ອງນາງ. ອຸ້ຍ ຕາຍ ຕາຍ ຍັງຄູ່ບໍ່? ຕາຍ ຕາຍ. ເອີ ແບບນີ້ເລີຍພີ່ນ້ອງເນາະ ທຳມະຊາດອີ່ຫຼີຫຼໍນີ້ເນາະ ແບບວ່າຫາເບິ່ງຍາກພີ່ນ້ອງເອີຍເນາະ. ລ້າງຕີນກ່ອນບໍ່? ຜູ້ນ້ອງວົງເພິ່ນຫາບເພິ່ນໄປໄວ້ແລ້ວຂອງເພິ່ນເນາະ. ໂອ້ ໃສຂະໜາດນ້ຳເນາະ. ເຈົ້າຫາບເມືອຮອດເຮືອນນີ້ ຂ້ອຍວ່າເປື້ອນອອກເບິດ ຂ້ອຍວ່າ. ບໍ່ ບໍ່ອອກບໍ່? ເອີ ລ້າງຕີນກ່ອນເດີ ພີ່ນ້ອງເອີຍເນາະ. ນີ້ ໃສ ໃສສາວຄຳ ໄວຢູ່ບໍ່ສາວຄຳ? ເອີ ຫຼາຍ ລຶກແທ້ ເພິ່ນຫຼາຍແທ້. ໜ້ອຍດຽວນີ້ ຄືລ້າງຕີນກ່ອນ. ໂອ້ ຢ່າໄດ້ຢູ່ ໃຫຍ່ ໃຫຍ່ເດ້ຄູ່ນຳເຈົ້າຫະ. ຖອກເອົາ ຖອກເອົາອີກ. ບໍ່ໄດ້ເດ້ເຮີ້ຍ. ໂອ້ ເພື່ອຊິຮອດເຮືອນ. ເອົາຊ່ຳນີ້ແຫຼະ ເອົາເຕັມຫຼາຍມັນຊິ ເອົ້າ ພີ່ນ້ອງເອີຍເນາະ. ໂອ້ ອັນນີ້ຄືເທອອກເນາະ. ເທແລ້ວເນາະ ມັນໃຫຍ່ ບໍ່ໄຫວເນາະ. ບໍ່ໄຫວ ມັນໄກເດ້. ເອີ ຄືແບບຍາມແລງໆນີ້ ຊຸມເຈົ້າມາຫາບຄູ່ມື້ເນາະ. ໂດຍ ຍາມເຊົ້າກໍມາຫາບຄູ່ມື້. ນ້ຳເຂົ້າລົ້ນໝົດລະ. ເບິ່ງ ຂ້ອຍຊິຖືໃຫ້ໂຕນີ້ ມາ ໄປຍ່າງ ພີ່ນ້ອງເອີຍເນາະ. ອໍ ເກັ່ງເກີນ ແຕ່ລະມື້ ຄົນບ້ານນອກບ້ານນາເນາະ. ແມ່ນ ທຳມະຊາດບ້ານເຮົາມັນຕ້ອງເປັນແບບນີ້. ບໍ່ ມັນບໍ່ມີນ້ຳປະປາເນາະ. ໂດຍ ໄຟກໍບໍ່ມີ ຢ່າເພີ່ມຖາມຫານ້ຳປະປາ ໄຟບໍ່ມີເນາະ. ເອີ ຖາມ ຄຸນລຸງນວນນະ ມີບໍ່ນ້ຳເຢັນໆໃນໃສ? ກິນນ້ຳເຢັນ ໄປແຊ່ໃນໃສ? ເອີ ບໍ່ ຈະກິນນ້ຳເຢັນຕ້ອງຊື້ມາແຕ່ຂ້າງນອກເນາະ. ແມ່ນ ແບບວ່າມັນ ໂອ້ ລືມເນາະ ອ້າຍ. ໂອ້ ອັນຕະລາຍເດ້ ຜູ້ດີແລ້ວເຈົ້າຖິ້ມ ປາເກືອບເຄີຍ. ໂອ້ ມັນຕ້ອງຄ່ອຍອີ່ຫຼີຫຼໍນີ້ເນາະ. ແມ່ນ້ອງວົງຫະ ພີ່ນ້ອງເອີຍເນາະ ນ້ຳເພິ່ນນີ້. ອໍ ມັນຕ້ອງຄ່ອຍຍ່າງເມືອເນາະ. ຄ່ອຍໆນີ້ແຫຼະ ເຮັດແອວອ່ອນໆເນາະ. ອໍ ພໍດີ ສາວຄຳຕ້ອງແອວອ່ອນໄດ໋ເນາະ ຄ່ອຍຍ່າງເນາະ. ເກີບເຄີຍ ເກີບອັນນີ້ມັນມັກມື່ນເດ້ເນາະ. ແມ່ນ ຂ້ອຍຊິຊື້ເກີບໃໝ່. ໂອ້ ມັນບໍ່ໄດ້ເກີບແບບເຈົ້ານະ ມັນຈະພະລາດຫັ້ນນະ ມັນມີ ໂອ້ ພໍ່ເຂົາເຈົ້າຫຼັ່ງມາອາບນ້ຳເນາະ. ພໍ່ ແມ່ນ ພີ່ນ້ອງເອີຍ ຜູ້ ຜູ້ເຕັມຢູ່ເລີຍ. ຜູ້ ທາງຕູ້ນີ້ກໍໄປຫາງົວໄດ້ນີ້ເນາະ. ແມ່ນ ເອົາ ພີ່ນ້ອງເອີຍເນາະ ທຳມະຊາດຖ່າຍວິຖີຊີວິດເດີ ມື້ນີ້ເດີ ພີ່ນ້ອງເນາະ. ໂອ້ ຊຸມນ້ອງໆວົງເພິ່ນ ພີ່ນ້ອງເອີຍເນາະ. ເສັດໂລດບັດນີ້ ບໍ່ຮອດເຮືອນຄັກ ຮອດເຮືອນມັນຢາກຫຼຸດອັນນີ້. ເອີ ພີ່ນ້ອງເອີຍເນາະ. ໂອ້ ທາງນັ້ນກໍມາອີກແລ້ວພີ່ນ້ອງ ເກັ່ງເດ້ເຈົ້າ. ລາວແຮ່ງ ໂອ້ ຄົນ ຖືພາ ຖືພາພຸ້ນເດ້ ມີລູກພຸ້ນເດ້ພີ່ນ້ອງ. ອໍ ຕັກນ້ຳບໍ່? ໄປຕັກນ້ຳມາແລ້ວລາວວ່າ. ເມື່ອຍບໍ່ສາວຄຳ? ໂອ້ ເຫື່ອຍ້ອຍແຫຼະ. ຫື? ເພິ່ນວ່າເອົາເຕັມຕົວນີ້ໄປບໍ່ໄດ້ ອອກກຳລັງກາຍເດ້. ປະມານ 10 ປີທີ່ແລ້ວ ຢູ່ໃນບ້ານພີ່ນ້ອງເອີຍເນາະ ຢູ່ບ້ານ ຢູ່ບ້ານຂ້ອຍກໍແບບນີ້ແຫຼະ. ແຕ່ຄຸມື້ນີ້ ໂອ້ ມຸມນັ້ນກໍໄດ້ເນາະ. ຍາມແລງເຂົາເຈົ້າໄປຕັກນ້ຳກັນຫຼາຍພີ່ນ້ອງເອີຍເນາະ. ເພິ່ນໄປຊ່ວງແດດມັນອ່ອນເນາະ ຄັນຍາມແດດແກ່ໆ ເປັນລົມເລີຍແບບນີ້ນະ ຫາບນ້ຳແບບນີ້ນະ. ນ້ອງນາງນີ້ແບບແທບຊິບໍ່ເປື້ອນເລີຍ. ສາວວົງ ສາວວົງ ສາວວົງຫຼັງ ສາວວົງນັ້ນ ວ່າສາວຄຳເປັນສາວວົງແລ້ວບັດນີ້ພີ່ນ້ອງເອີຍເນາະ. ຂອງນ້ອງວົງກໍບໍ່ໄດ້ເປື້ອນເນາະ ຍັງຢູ່ສະເໝີເລີຍເນາະ ແບບແທບຊິບໍ່ມີນ້ຳຢົດເລີຍເດ້ພີ່ນ້ອງ. ເພິ່ນແບບຄ່ອຍຍ່າງເມືອລີລໍນີ້ເນາະ. ໝູ່ບ້ານເພິ່ນກະຕົ້ນມະຂາມຫຼາຍຂະໜາດເນາະ ເປັນຮ້ອຍໆປີຢູ່ແລ້ວຕົ້ນມະຂາມນີ້ ປະມານນີ້ ມີແຕ່ຕົ້ນໃຫຍ່ເລີຍ. ອໍ ພີ່ນ້ອງເນາະ ເດ້ ມັນມີເຮືອນຫັ້ນນະ. ອໍ ຂະໜາດເຮົາຍ່າງຊື່ໆ ຍັງ ໄດ້ອາຍຸເປບລາ ເມື່ອຍເລີຍເນາະ. ພູເດ້ບັດນີ້ ຂຶ້ນພູເດ້ບັດນີ້. ອໍ ພະລາດພູນີ້ຄືວ່າເດ້ ເກີບຂ້ອຍນີ້ຂ້ອຍຢ້ານແຮງລາວເອີຍ. ໂອ້ ຄ່ອຍໆເດີ. ຕົ້ມໄກ່ໃສ່ໃບມະຂາມນີ້ຄັກເດ້. ໃກ້ແລ້ວ ໃກ້ແລ້ວ ອີກໜ້ອຍໜຶ່ງຊິຮອດເຮືອນແລ້ວເນາະ. ທາງຕູ້ເຮັດຫຍັງເດ້ ຄ້ຽວໝາກບໍ່? ຄ້ຽວໝາກບໍ່ຕູ້? ໂດຍ ຕັກນ້ຳ. ໂອ້ ຂຶ້ນພູລົງພູພີ່ນ້ອງເອີຍເນາະ ທຳມະດາເດີ. ນ້ອງດູດີເພິ່ນກະຍ່າງໄປນຳພີ່ນ້ອງເອີຍເນາະ. ຖ່າຍວິຖີຊີວິດສາວຄຳ ນ້ອງວົງ ນ້ອງນາງໃຫ້ເບິ່ງພີ່ນ້ອງເອີຍເນາະ ວ່າແຕ່ລະມື້ເພິ່ນເຮັດຫຍັງພີ່ນ້ອງເອີຍເນາະ. ຍາມແລງໆ ຊຸມເພິ່ນກໍໄປຕັກນ້ຳຕັກໃນພີ່ນ້ອງເອີຍເນາະ ເພື່ອຊິຮອດເຮືອນນີ້ກໍຍ່າງຂາຈົນພຸ້ນແຫຼະ ຈົນຂາຢາກລາພຸ້ນແຫຼະພີ່ນ້ອງ. ຮ້ອນອີ່ຫຼີນີ້ ເຫື່ອຍ້ອຍເລີຍ. ເອົານ້ຳມາແລ້ວກໍຕ້ອງໄປອາບນ້ຳໃໝ່ເດ້ເນາະ. ຕອນແລງ ຄ່ຳບໍ່ແລ້ວເຈົ້າໄປເນາະ 6 ໂມງ. ມັນຈຶ່ງບໍ່ຮ້ອນອີກເດ້ 6 ໂມງບໍ່? 6 ໂມງ. ແຕ່ລະມື້ອາບນະ 6 ໂມງ. ເອີໆ ເອົາ ຈັບດີໆ 6 ໂມງບໍ່? ໂດຍ ເດ້ນີ້ລາວໄປອາບແລ້ວເດ້. ເອົາ ເຂົາເປັນລູກແມ່ລູກອ່ອນເນາະເຮີ້ຍ. ກໍຕ້ອງໄດ້ອາບນ້ຳແຫຼະ ໄປອາບນ້ຳຮຽບຮ້ອຍ. ຄືເຮົາພັດໄວລຸ້ນເນາະ ອາບຕອນກາງຄືນ ມາແຕ່ໄຮ່ບໍ່? ໄປ ໄປຊະ ເຮົາໄປອາບນ້ຳພີ່ນ້ອງເອີຍເນາະ. ເຮົາເປັນໄວລຸ້ນ ເຮົາບໍ່ມີລູກເນາະ. ແມ່ນ ເຮົາຕ້ອງອາບກາງຄືນເລີຍ. ເຮົາຈະໄປອາບຕອນໃດກໍໄດ້ເນາະ. ໂດຍ ຊ່ຳນີ້ລະໃຫ້ເພິ່ນອາບກ່ອນ. ໄວລຸ້ນຕ້ອງໄດ້ອາບກາງຄືນເດ້ ໄວລຸ້ນມັນມີແຕ່ກາງຄືນເຂົາອາບ. ຜູ້ສາວຜູ້ບ່າວເຂົາອາບໃນກາງຄືນ ເດິກເຂົາເຈົ້າກໍໄປອາບເນາະ. ແມ່ນ ສະເພາະແລ້ວເຈົ້າຈັ່ງບໍ່ຢ້ານເນາະ. ແມ່ນ ຄິດວ່າເດິກແລ້ວບໍ່ກ້າໄປອາບນ້ຳຢູ່. ຂ້ອຍໄປຜູ້ດຽວ ຂ້ອຍແຕ່ລະມື້ບາງທີ ເຈົ້າຍັງເດິກກໍຍັງໄປບໍ່? ໄປ. ໂອ້ ຖ້າແບບວ່າ ໂອ້ ບໍ່ເປື້ອນເລີຍເນາະ. ອໍ ພຽນແຮງອີ່ຫຼີ ຜູ້ ຂຶ້ນຄ້ອຍເລີຍ. ໂອ້ ພີ່ນ້ອງເອີຍເນາະ ວ່າເດີ. ໂອ້ ໄປແລ້ວ ຮອດເຮືອນແລ້ວພີ່ນ້ອງເອີຍເນາະ. ແຕ່ລະຄົນກໍມີເມື່ອຍແດ່ແຫຼະເນາະ ຕ້ອງຫອບແດ່ແຫຼະເຂົາວ່າ. ຮຽບຮ້ອຍພີ່ນ້ອງເອີຍເນາະ ມາຮອດເຮືອນແລ້ວເນາະ. ເຮືອນ ອັນນີ້ເຮືອນນ້ອງວົງພີ່ນ້ອງເອີຍເນາະ. ນ້ອງດູດີ ດູດີ ຈັບໃຫ້ເອື້ອຍນະ. ເອົາ ໄປພີ່ນ້ອງເອີຍເນາະ. ໂອ້ ມາຂຶ້ນບັນໄດຂຶ້ນອີກພີ່ນ້ອງເອີຍເນາະ. ໂອ້ ມາຮອດເຮືອນແລ້ວ ນ້ຳເພື່ອນນີ້ຄືວ່າແຫຼະ ຕ້ອງຄ່ອຍເນາະ. ແບບນີ້ໄດ໋ພີ່ນ້ອງເອີຍເນາະ. ໂອ້ ໄປແລ້ວ ໄປເບິ່ງສາວຄຳຕໍ່ພີ່ນ້ອງເອີຍເນາະ. ສາວຄຳເພິ່ນຫາບຄຸໃຫຍ່ກວ່າໝູ່ເລີຍພີ່ນ້ອງ. ເພິ່ນເກັ່ງ ພີ່ນ້ອງເອີຍ ເກັ່ງກວ່າໝູ່. ນ້ຳຈົນເບິດເລີຍ. ເພາະນ້ຳໂຄດໃສເລີຍພີ່ນ້ອງເອີຍເນາະ. ໂດຍ. ແບບວ່າຄືຊິເຢັນຄັກຫັ້ນນະ. ເຢັນນັ້ນແຫຼະ. ໂອ້ ພັດອຸ່ນ ພັດຍາມຫຍັງເກາະ ຍາມມັນໜາວພຸ້ນມັນອຸ່ນເດ້. ແມ່ນແຫຼະ ຍາມໜາວ ຍາມໜາວນະມັນອຸ່ນ. ອຸ່ນຍາມ ຄັນຍາມນີ້ນັ້ນ ເຢັນ ເຢັນ. ກາງຄືນແຫຼະໄປອາບເນາະ ຈັ່ງຄັກເນາະ. ໂດຍ. ເຢັນຈ່ວຍໆເລີຍພີ່ນ້ອງເອີຍເນາະ. ໂດຍ. ນ້ຳແທບຊິແບບບໍ່ມີຫຍັງເລີຍພີ່ນ້ອງເອີຍເນາະ ແບບວ່າເປັນພວກເສດຕະກຸງຕະກອນກໍບໍ່ໄດ້ມີເນາະ ແຕ່ວ່າເພິ່ນເອົາມາກິນໄດ້ພີ່ນ້ອງເອີຍເນາະ ກິນມາຫຼາຍປີແລ້ວເນາະ ທັງກິນທັງອາບຢູ່ໃນບ່ອນດຽວກັນເນາະ. ໂດຍ. ຕົ້ມກໍຕົ້ມໄດ້. ຕົ້ມເອົາ. ໂດຍ. ເຈົ້າຕົ້ມບໍ່ ຫຼືວ່າເຈົ້າກິນສົດ? ກິນສົດ. ຢ້ານຕົ້ມບໍ່? ບໍ່ ໂດຍ ແບບຄັນຝົນຕົກນີ້ຢ້ານແບບນ້ຳມັນເປື້ອນຫັ້ນນະ. ອໍ ຄັນແນມຍາມຝົນນີ້ມັນຊິຂຸ້ນກວ່ານີ້ບໍ່ ສາວຄຳ? ໂດຍ ມັນແບບ ມັນຈະກິນຫັ້ນນະ ມັນແບບຂຸ້ນ ເຫຼືອງໆ ຂຸ້ນໄດ໋ ເຂົາວ່າເຫຼືອງໄດ໋ ເຂົາວ່າ. ໂດຍ. ຕ້ອງຕົ້ມເອົາເນາະ. ໂດຍ. ແຕ່ຊ່ວງນີ້ກໍຍັງໃສຢູ່ພີ່ນ້ອງ ຍັງກິນໄດ້ຢູ່ ຖືວ່າໂອເຄເນາະ. ໂດຍ. ບໍ່ເປັນຫຍັງເນາະ. ໂດຍ. ເອົາ ໂອເຄພີ່ນ້ອງ ກໍຊິປະມານນີ້ເນາະ ວິຖີຊີວິດມື້ນີ້ເນາະ ຂອງນ້ອງໆເພິ່ນພີ່ນ້ອງເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ແຕ່ລະມື້ເພິ່ນເຮັດຫຍັງເນາະ. ຍາມຄ່ຳໆ ເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວ ເພິ່ນກໍໄປຕັກນ້ຳຕັກໃນພີ່ນ້ອງເອີຍເນາະ ເພາະວ່າໝູ່ບ້ານເພິ່ນບໍ່ມີນ້ຳປະປາ ແລ້ວກໍບໍ່ມີນ້ຳບາດານພີ່ນ້ອງເອີຍເນາະ. ເພິ່ນກໍຕ້ອງດຳລົງຊີວິດແບບນັ້ນພີ່ນ້ອງເອີຍເນາະ ຕ້ອງໄປເອົານ້ຳເອົາໃນມາເນາະ ມາລ້າງຖ້ວຍລ້າງບ່ວງ ແລ້ວກໍກິນນຳພີ່ນ້ອງເອີຍເນາະ. ຕ້ອງໄປຕັກແຕ່ລະມື້ເນາະ ສາວຄຳເນາະ. ໂດຍ. ຄັນວ່າ ຕັກຢູ່ຄູ່ມື້ ບໍ່ ຄັນວ່າມີລົດໄຖເນາະ ສາວຄຳເນາະ. ໂດຍ. ເຮົາໄປຂົນມາເນາະ. ໄດ້. ເຮົາມີກະພຸຍໃຫຍ່ເນາະ. ໂດຍ. ແລ້ວກໍເອົາກະພຸຍມາຕັ້ງ ແລ້ວກໍເອົາລົດໄຖໄປຂົນເອົາ ມັນກໍຊິໃຊ້ດົນແດ່ພີ່ນ້ອງເນາະ. ໂດຍ. ມັນຈະເປັນແບບນັ້ນພີ່ນ້ອງເອີຍເນາະ. ອັນນີ້ຄືແບບເພິ່ນບໍ່ມີຫຍັງເລີຍ ເພິ່ນກໍຕ້ອງໄປແຕ່ລະມື້ຫັ້ນນະ ຕ້ອງໄປເອົາແບບນີ້ພີ່ນ້ອງເອີຍເນາະ. ໂດຍ. ວິຖີຊີວິດເພິ່ນເນາະ ຍາມຄ່ຳໆ ເພິ່ນກໍພາກັນຊວນກັນໄປອາບນ້ຳພີ່ນ້ອງ ຢູ່ພຸ້ນແຫຼະ ບ່ອນທີ່ວ່າເຮົາໄປເອົາກີ້ນີ້ພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໂອ້ ແຕ່ລະມື້ກໍຕ້ອງໄປແບບນັ້ນເນາະ ສາວຄຳເນາະ. ໂດຍ. ໄຄແດ່ແຕ່ຍາມໜາວເຂົາວ່າເນາະ. ໂດຍ. ຍາມໜາວແລ້ວຂີ້ຄ້ານອາບນ້ຳ ຖ້າເປັນຂ້ອຍ ວາຍ ຂ້ອຍບໍ່ອາບແລ້ວຍາມໜາວ. ອາບບໍ່? ບໍ່. ອາບກໍໄດ້ແລ້ວມັນອຸ່ນ. ບ້າໂລດແລ້ວຂ້ອຍນີ້ ບ້າມືເອົາໂລດແລ້ວຂ້ອຍນີ້ ບໍ່ສົນແລ້ວຂ້ອຍ. ຕ້ອງໄດ້ໄປແລ້ວ. ບໍ່? ໂດຍ. ຕ້ອງອາບຄູ່ມື້ຕິ? ອາບຄູ່ມື້ເຊົ້າແລງ. ເອົາໆໆ ເພິ່ນວ່າ ຂີ້ຄ້ານກໍຄືວ່າແລ້ວ ໄປ. ແມ່ນແຫຼະ. ເອົາ ໂອເຄພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ. ຂອບຄຸນຫຼາຍໆ ມື້ນີ້ເນາະ ໂດຍ ໄດ້ເບິ່ງວິຖີຊີວິດເດີ. ບາຍບາຍເດີພີ່ນ້ອງເດີ ສະບາຍດີເດີ. ໂດຍ ໄປດູດີ ສະບາຍດີອີ່ຫຼ້າ. ເພິ່ນກໍໄປນຳພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ເດີພີ່ນ້ອງເນາະ ຢູ່ທີ່ບ້ານສາວຄຳ ຍາມແລງໆ ພີ່ນ້ອງເອີຍເນາະ. ພາເບິ່ງວິຖີຊີວິດຂອງຊຸມເພິ່ນພີ່ນ້ອງເອີຍເນາະ. ເອົາ ໄວ້ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ໄວ້ພໍ້ກັນໃໝ່ເດີ ເບິດສູ່ຜູ້ທຸກຄົນເນາະ.